ໜັງກອບທຸກຄົນເອີຍ ປ້າ ໜັງກອບພຸ້ນ ແຊບໆເລີຍເດ້ນີ້ ພວມອ່ອນ ຢູ່ນອນຄືນນີ້ບໍ່ໄດ້ນອນເບິດຄືນ ປ້າ ລົມ ແມ່ນມັນລຳບາກຄືນນີ້ ຖ້າບັກທອກອີກເນາະ ໜັງກອບນຳກັນເດີທຸກຄົນ ພານໃຫຍ່ຄືອ້າຍໃຫຍ່ເຮົາ ຫຼໍ່ກວ່າໝູ່ກໍຄືພານໂອລ້ຽງ ຫຼໍ່ກວ່າໝູ່ກໍພານໂອລ້ຽງບາດນີ້. ພີ່ນ້ອງ ພົບພໍ້ກັບສາລາຄືເກົ່າ ຊ່ອງພູລະດາສາວລາວນະທຸກຄົນ. ມື້ນີ້ພົບພໍ້ກັນຕອນເຊົ້າທຸກຄົນ ຕອນສວຍເນາະ. ສາລາຊິເອົາງົວອອກໄປກິນຫຍ້າພຸ້ນ ຍັງຢືນຢູ່. ສາລາຕື່ນມາກະເຮັດວຽກເຮືອນວຽກຊານ ແລ້ວສາລາກະຊິເອົາງົວໄປກິນຫຍ້າ ເຮັດວຽກໃນເຮືອນຈອກໆແຈກໆນີ້ແຫຼະເນາະ. ອີ່ຫຍັງພໍເຮັດໄດ້ກະເຮັດໄປເນາະ ຊ່ອຍກັນ ເພາະວ່ານ້ອງສາວກັບບໍ່ຕ້ອມລາວກະດຳນາ ລາວກະເມື່ອຍ ງົວຄວາຍກະມີ ກະສາລາກະເຮັດໄປຈອກໆແຈກໆນີ້ແຫຼະນະທຸກຄົນ. ແຕ່ວ່າກະບໍ່ຄ່ອຍໄດ້ໄປໃສ ກະຍັງພໍເຮັດໄດ້ ສາລາກະເຮັດໄປເນາະ ຊ່ອຍກັນ. ອາກາດຕອນເຊົ້າຢູ່ທົ່ງນາສາລາ ແດດແຈ່ມໜ້ອຍໜຶ່ງ ຕອນນີ້ 6 ໂມງເຊົ້າເນາະ ແດດກະແຈ່ມ ມັນຊິແດດອີກແລ້ວມື້ນີ້ເນາະ. ແມ່ນເບິດເດ້ນີ້ພີ່ນ້ອງ ແນມເຫັນກວ້າງໆນີ້ທົ່ງນາສາລາ ເຜີແປັບດຽວກະກິນກະເນາະ. ກິນ ເລັມກິນ. ຕາຜີຕາເວັນ ແດດຈຶ່ງຄືງເລີຍ ແດດກຳລັງຈ້າເລີຍທຸກຄົນເອີຍ ໃນທົ່ງນາ. ອີເຂງໃຫຍ່ ປ້າ ປົກກະຕິສາລາຊິບໍ່ຍ້າຍມັນດອກ ສາລາຢ້ານມັນ ແຕ່ວ່າມື້ນີ້ມັນສວຍແຫຼະເນາະ ທັນໄດ້ກິນຫຍ້າ ສາລາກະຊິເອົາອອກເລີຍ ກ່ຽວເຂົ້າເປັດ ເປັດນ້ອຍຊຸມນີ້ ເພື່ອຊິຍ້າຍກ່ຽວເຂົ້າພຸ້ນແຫຼະ. ສາລາກະຊິລົງໄຮ່ນາກ່ອນມື້ນີ້ທຸກຄົນເອີຍ ຊິລົງໄປເລາະເຫັດເຜາະເອົາມາແກງອີກເນາະ. ໂອ້ ພານໂອລ້ຽງກະໄຖຂາດນາດຳນາ ສາລາຊິໄປເລາະເຫັດກ່ອນ ພໍໄດ້ມາແກງເພນ. ເຫັດເຜາະພວມອອກທຸກຄົນເອີຍ ຊ່ວງນີ້ພໍໄດ້ກິນ. ໂອລ້ຽງຂາດນາບໍ່ມື້ນີ້ບໍ່? ໂອ້ ອຶດປະເຕົ້າຂາດນາຕິມື້ນີ້ ພໍໄດ້ຢູ່ບໍ່ລະອຶດ? ອ້າໂທ້ ໂອ້ ຂາດເປັນລະເຮີ້ຍ ພວກຂາດນາເກັ່ງລະ ເປັນລະເດ້ນີ້ ໂຫ ຂາດນາກະເປັນມາມື້ນີ້ ເອົ້າ ເກັ່ງແລ້ວ ພໍຊິໄດ້ກຸມລູກກຸມເມຍຢູ່ບາດນີ້ ອີກພຸ້ນ ເກັ່ງລະເດ້ພຸ້ນ ເອົ້າ. ເອົ້າ ຂາດນາກະເປັນບາດນີ້ໄປ ມາມື້ນີ້ຂາດນາເປັນລະເດີພີ່ນ້ອງເອີຍ ເກັ່ງແລ້ວ. ຢາວດິບລົງຫຼາຍຕິ ໂອ້ ໂອ້. ເຈົ້າດາກະບໍ່ໄດ້ດຳນາຊ່ອຍພວກເພິ່ນດອກ ຊິໄປເກັບເຫັດເຜາະເບິ່ງທຸກຄົນເອີຍ ຢ້ານໄດ້ພໍແກງ ເຫັດເຜາະກຳລັງອອກເນາະ. ເຈົ້າດາກົ້ມບໍ່ໄດ້ ມັນເຈັບທ້ອງເນາະ ເລີຍວ່າບໍ່ໄດ້ດຳ ເຮັດວຽກໃນເຮືອນໄປເນາະ ຂ້ຽນງົວຂ້ຽນຄວາຍ. ເຈົ້າດາຊິໄປເບິ່ງ ຈັກແມ່ນຈັກບໍ່ ເທົ່ານີ້ ຄືຊິແມ່ນຢູ່ເນາະ ນີ້ເດ້ ເຫັດເຜາະ ເຫັດເຜາະຜາຍ ນີ້ ແມ່ນແລ້ວນີ້ ນີ້ ຫັ້ນເດ້ ເຫັດເຜາະຜາຍເດ້ທຸກຄົນ ນີ້ ເຫັດເຜາະຜາຍ ແລະນີ້ເປັນໂນນດີເດ້ ນີ້ເດີພີ່ນ້ອງ. ບັກໃຫຍ່ ບັກໃຫຍ່ເນາະ ນີ້ ນີ້ກໍແມ່ນເດ້ ມັນເປັນນູນຢູ່ນະທຸກຄົນນີ້ ປ້າໂທ້ ໂອ້ຍ ສັບແລ້ວໂຕນີ້ ບັກໃຫຍ່ເລີຍທຸກຄົນເອີຍ ອ່ອນໆ ອ່ອນໆ ເລີຍນີ້ ນີ້ກໍສອງດອກຢູ່ໃນນີ້ ອໍ ນີ້ນະທຸກຄົນ ເປັນຄວາຍນີ້ ແມ່ນໄດ້ແຕກກະຍຸນີ້ ໜຶ່ງ ສອງ ສາມ ສີ່ ນີ້ ມັນເປັນຄວາຍນີ້ເດ້ ນີ້ ເປັນເຂີບ ເປັນເຂີບຂຶ້ນເນາະ ນີ້ເດ້ ເຫັດພໍນະ ນີ້ ມາເກັບເອົາເລີຍ ເກັບເອົາເລີຍທຸກຄົນ ໃຫຍ່ເຕີບນະ ດອກໃຫຍ່ເຕີບ. ນີ້ ດອກໃຫຍ່ເຕີບພຸ້ນເອີຍ. ນີ້ເດີທຸກຄົນ ສະດາໄດ້ຢູ່ນີ້ ຄືໄດ້ຢູ່ກຳໜຶ່ງ ສະດາຊິຂ້າມໄປຫາຢູ່ໜ້າທົ່ງຕົວນັ້ນອີກເນາະ. ນີ້ ສະດາຊິຍ້າຍບ່ອນຫາທຸກຄົນ ຊິຂ້າມໄປພາກຜີປາສາດເບື້ອງນັ້ນເນາະ ໄປຫາຢູ່ໜ້າອີກທົ່ງຕົວໜຶ່ງເນາະ. ຢູ່ນີ້ສະດາໄດ້ຫຼາຍເຕີບ. ຍ່າງຜ່າປ່າຊ້າອອກມາເລີຍເດ້ນີ້ທຸກຄົນ. ນີ້ແມ່ນເບິດເລີຍ ເຂດປ່າຊ້ານະ. ມັນຢູ່ຄົນລະຟາກທາງກັບໜ້າທົ່ງທີ່ສະດາຊິຂ້າມໄປ. ໜ້າສະດາຢູ່ຝັ່ງທາງນີ້ເນາະ. ເປັນຫົນທາງຄົນທ່ຽວເກົ່ານະນີ້ ມັນກໍບໍ່ໄດ້ເປັນຕາຢ້ານປານໃດດອກ. ສະດາເຄີຍມາລະ ສະດາເລີຍຫານມາເນາະ ມາຜູ້ດຽວກະກ້າມາ ເລີຍບໍ່ໄດ້ເຫັດພໍ ໄດ້ກຳໜຶ່ງແລ້ວເລີຍ. ສະດາໄດ້ກຳດຽວ ສະດາກໍຊິຂຶ້ນເມືອຖຽງພຸ້ນແຫຼະທຸກຄົນເອີຍ ເພາະວ່າໄດ້ຍິນຂ່າວວ່າບ່າວສັນຍາໝານໝູປ່າ ເອົາໝູປ່າມາເນາະ. ບໍ່ຮູ້ວ່າຊິໄດ້ຫຼາຍຫຼືຊິໄດ້ໜ້ອຍ ເຮົາກໍຊິໄດ້ໄປເບິ່ງນຳກັນມື້ນີ້ແຫຼະທຸກຄົນເນາະ. ເພິ່ນໝານແຕ່ມື້ຄືນແຫຼະວ່າເພິ່ນໝານໝູປ່າເນາະ ແຕ່ວ່ານະ ດຽວນີ້ໜ້າຈະລົງ ກຳລັງລົງມາຮອດເນາະ ພໍດີຈົນສວຍນະທຸກຄົນ ຈົນສວຍເພິ່ນມາຮອດ. ສະດາຊິຂຶ້ນເມືອເບິ່ງເມືອຫາເພິ່ນວ່າຊິໄດ້ເນື້ອໝູປ່າຫຼາຍປານໃດ. ບ່າວສັນຍາລົງຈາກປ່າກັບພານໃຫຍ່ເນາະ ພານໃຫຍ່. ໄປທຸກຄົນ ໄປເບິ່ງນຳກັນວ່າເພິ່ນຊິໝານໝູປ່າຫຼາຍປານໃດ ຈັກຮ້ອຍໂລເນາະ. ບ່າວສັນຍາກັບພານໃຫຍ່ເອົາໝູປ່າລົງມາທຸກຄົນເອີຍ. ຂຶ້ນເມືອເບິ່ງນຳກັນ ຂຶ້ນເມືອເບິ່ງນຳກັນທຸກຄົນ ໝູປ່າບ່າວສັນຍາໄດ້ຈັກຮ້ອຍໂລ. ບ່າວສັນຍາມາແລ້ວ ສະດາກະຫາເຫັດກະໄດ້ກຳໜຶ່ງ. ດັບໄວ້ເດີລ້ຽງ ມາຂຶ້ນມາກິນຊີ້ນໝູປ່າ. ດຳບໍ່ແລ້ວ ບໍ່ໄດ້ກິນໝູປ່ານຳເຂົາໄດ໋ນີ້. ໂອລ້ຽງ ພໍ່ໃຫຍ່ພັນຄືບໍ່ເຫັນບ່ອນມຶງເອົາ ໃນຫວ່າງໃດມຶງເກັບ? ບໍ່ເຫັນພໍດີ ບໍ່ມີ ບໍ່ເຫັນພໍດອກ. ໂອ້ຍ ເມື່ອຍຊື່ໆ ຊິເປັນລົມຕາຍ. ຄາດນາກໍເປັນແຫຼະ ດຳນາກໍເປັນແຫຼະຕິບັດນີ້. ຂຶ້ນເມືອກິນໜັງກອບໝູປ່າກ່ອນ. ຄາດນາມື້ດຽວກໍເຮັດຄາດຫັກໂອລ້ຽງ ພີ່ອ້າຍວ່າ. ໂອ້ ມາເບິ່ງຄົນໝານກ່ອນບັດນີ້. ຄົນໝານ ໄດ້ຈັກຮ້ອຍໂລ? ບ່າວສັນຍາໝານແລ້ວມື້ນີ້ພີ່ນ້ອງເອີຍ. 50 ໂລນະ. ໂອ້ 50 ໂລຫວາ? ຄົນທັບ ແມ່ນ ໃຜໄດ້ແຕ່ອີເຫັນ ຫວາ? ພານທອງກໍໄດ້ເຫັນຕົວໜຶ່ງ. ປາໂທ້ ຈະເດີວ່າເຈົ້າທັບ ໄປສອງມື້ໝານເລີຍເນາະ. ເດ້ໃນຕູ້ຫັ້ນ ຫວາ? ໂອ້ ບ່າວກໍມານີ້ກໍໝານເລີຍເນາະ. ລາວຫາກໍມາບໍ່ນີ້? ມາຍາມໃດໝານຍາມນັ້ນເນາະ. ແມ່ນໆ ມາສຸດກ່ອນ. ນີ້ກະຖົງໜຶ່ງເອົາເມືອບ້ານ ຝາກລູກຝາກເມຍເນາະ. ໝານສອງຄືນໄດ້ໝູ່ເຈົ້າໄປເນາະ. ສາມ ສາມບໍ່? ສາມຄືນ. ໂອ້ ເຂົາເຈົ້າໝານໄດ້ທຸກຄົນເລີຍ. ຂີ່ຂ້າກົ້ນໄດ້ຫັ້ນໄດ້ຫາກພາກັນມາ ສັ່ນໄດ້ ວ່າ ຂີ່ຂ້າກົ້ນນີ້ ເປັນຕຳນານໄດ້ເນາະພໍ່ເນາະ. ບໍ່ ຂີ່ຂ້າກົ້ນຄົນ ຄົນຂີ່ຂ້າກົ້ນ ໂອ້ຍ ບໍ່ໄດ້ແລ້ວນັ້ນ. ເລີຍວ່າຄົນ ໃສເມຍເຈົ້າຫັ້ນ ຈັກເບິ່ງ ໜັງກອບທຸກຄົນເອີຍ. ປ້າ ໜັງກອບພຸ້ນ ແຊບໆເລີຍເດ້ນີ້ ພວມອ່ອນພໍດີກິນ. ເຂົາເຈົ້າໄດ້ມາໃໝ່ໆນະ. ພານໃຫຍ່ເປັນຄົນທັບຄືເກົ່າ ຮອບນີ້ກະ ໂອ້ ໜັງກອບ ປີ້ງທາປາແດກ ໂອ້ ຄັກແລ້ວນີ້. ຕຳບັກຫຸ່ງເຮົາມື້ນີ້ ໝານປາກອີກແລ້ວ. ຊີ້ນມັນກໍເປັດປາມເລີຍພຸ້ນທຸກຄົນເອີຍ. ກະດູກນີ້ໝູ່ກໍເອົາໃຫ້ມາ. ອັນນີ້ຂອງພານຮຽງ ໝູ່ແຍກໃຫ້ພານຮຽງ ໂຕນີ້ເປັນຖົງ. ພານຮຽງຍັງເມືອບ້ານເມຍຢູ່. ນີ້ ໂຕນີ້ສາດາກໍຊິມາປີ້ງນີ້ ປີ້ງທາປາແດກຄັກເລີຍນີ້ເນາະ. ຫຼາຍເຕີບພຸ້ນ ຊີ້ນຍັງງາມຢູ່. ໄດ້ຍິນຂ່າວວ່າບ່າວຍາເອົາໝູປ່າຂຶ້ນມາ ກໍຂຶ້ນມານຳກົ້ນ. ເຮັດໄຖນາກໍເຮັດຄາດຫັກເລີຍເດ້. ເພິ່ນນັ້ນໃດ ປານນັ້ນວ່າເປັນ ຈັກຄາດແນວໃດ ຄາດນາມື້ດຽວຄາດຫັກຫັ້ນເດ້ ທ່ານໂອລ້ຽງ. ເຮົາກໍຊິໝົກເຫັນ ເພາະວ່າຊີ້ນອີເຫັນກໍໄດ້ມາ. ໃຜຊິໃຫ້ຊີ້ນເຫັນທຸກຄົນ ແມ່ຊິໝົກເຫັນນຳນີ້ເນາະ. ບ່າວຍາເອົາມາກໍມີເຫັນ ມີໝູປ່ານີ້ເດ້. ນີ້ຊີ້ນເຫັນ ແມ່ເພິ່ນຊິເຮັດໝົກເຫັນ. ເກັບໃສ່ຖົງໃສ່ຕູ້ເຢັນໄວ້ນຳທຸກຄົນເອີຍ. ປີ້ງກິນບໍ່ເບິດບາດດຽວດອກ ມັນກໍຫຼາຍຢູ່ເນາະ. ເກັບຊີ້ນໄວ້. ເອົາຖົງມາອີກລູກ. ເຮົາກໍມາພານໃຫຍ່ເນາະ. ເປັນຈັ່ງໃດໜ້າຕາໂກກໂວກຢູ່ດຽວນີ້? ຢູ່ນອນຄືນນີ້ ບໍ່ໄດ້ນອນເບິດຄືນ. ປ້າ ລົມ ແມ່ນມັນລຳບາກຄືນນີ້ ຖ້າບັກທອກອີກເນາະ. ເລີຍບໍ່ໄດ້ນອນອີກ. ໂອ້ຍ ເພື່ອຊິມາຮອດບ້ານເພິ່ນແຮງຫຍັງວ່າ ໄມ້ລົ້ມທັບທາງ. ເພິ່ນໄດ້ຄືນນີ້ກໍບໍ່ໄດ້ນອນ. ໂອ້ຍ ຢູ່ກົ້ນເຫວພຸ້ນ ຫາມຂຶ້ນພູລົງພູ. ປ້າ ໄດ້ແລງວານນີ້ອີກບໍ່ນີ້? ແມ່ນ ຈົນແຈ້ງມາຮອດເຮືອນ. ຈົນແຈ້ງເພິ່ນວ່າທຸກຄົນ ເບິ່ງແຕ່ນະ ຜູ້ ເພິ່ນບໍ່ໄດ້ນອນ. ອີຫຸ້ຍນອນຢູ່ອັນນັ້ນພຸ້ນ ນອນຢູ່ຖຽງ. ພີ່ໆ FC ຖາມຫຼາຍຄົນນີ້ ອ້າຍໃຫຍ່ສາດາເດີທຸກຄົນນີ້ ອ້າຍໃຫຍ່ເລີຍນີ້ເນາະ ອ້າຍແທ້ໆເນາະ. ແລ້ວກໍມີບ່າວເຄນ ບ່າວຮຽງ ສາດາ ບ່າວໂອລ້ຽງ ສາວກຽງເນາະ ຫົກຄົນນີ້ແຫຼະ. ຊິມາເອືອບປາແດກເລີຍນະ ຢອດປາແດກລົງ ໜັງໝູທາ ປີ້ງໝູທາປາແດກເນາະ. ໜັງກອບທາປາແດກ. ຊິເປັນໃຫຍ່ເປັນໜານະທຸກຄົນ ໝູປ່າ. ຊີ້ນໝູປາ ປີ້ງທັງຊີ້ນທັງໜັງລະມື້ນີ້ເນາະ. ຫາເຫັດເຜາະ ແຕ່ບໍ່ໄດ້ແກງເຫັດເຜາະມື້ນີ້ ໄດ້ກິນໝູປ່າທຸກຄົນເອີຍ. ປີ້ງຊີ້ນມັນ ປີ້ງໜັງມັນເນາະ. ຕົວນີ້ກໍໝົກເຫັນນີ້ ເປົ້າໜຶ່ງເຕັມຫົວເລີຍ. ໝົກເຫັນ ແມ່ໝົກເຫັນໜຶ່ງແລ້ວນີ້ທຸກຄົນເອີຍ. ມື້ນີ້ອາຫານດີເນາະ ເທິງປີ້ງໝູ ໝູປ່າໜັງກອບເນາະ. ໄດ້ກິນຍ້ອນພານໃຫຍ່ກັບບ່າວຍະມື້ນີ້. ພານໃຫຍ່ເປັນຄົນເອົາມາໃຫ້ກິນ. ໜັງກອບນຳກັນເດີທຸກຄົນ. ໂຕໃດສຸກກ່ອນກໍຊອຍນຳແດ່ເນາະ. ເຮົາຊິຕຽມແຕ່ງພາເຂົ້າ ມີໝົກເຫັນໝົກຫຍັງນຳ. ມາກິນເຂົ້າທຸກຄົນ. ມື້ນີ້ອາຫານແຊບ. ບໍ່ຢາກກິນລະ. ອາຫານຖືກປາກແດ່ບໍ່ມື້ນີ້? ບໍ່ຢາກກິນລະ. ລອງໄປແມ່ຊິຕະ. ໝົກເຫັນພີ່ນ້ອງກັບປີ້ງໝູປ່າ. ຜູ້ລ້ຽງຄຳເຂົ້າເຮົາແຂນນີ້ພຸ້ນ. ຢູ່ບ້ານເມຍບໍ່ເຄີຍພໍ້ແນວກິນແມ່ວ່າ. ກິນແຕ່ໜໍ່ໄມ້ກັບຂຽດກັບກົບເນາະພວກເນາະ. ຮະ ມາກິນຍັງແຊບເນາະພວກ. ຕ້ອງສູ້. ຫຼັງຈາກທີ່ເຮົາກິນເຂົ້າແລ້ວທຸກຄົນ ບ່າວຮຽງກັບເມຍລາວມາເນາະ ມາເບິ່ງ ແລະຂອງຝາກ ໄປເບິ່ງນ້ອງໃພ້ ບໍ່ໄດ້ມາເຫິງ ບໍ່ໄດ້ມາເຫິງ ໃສລະ? ໄດ້ອະໄລມາ? ໂອ້ ສະບາຍດີ. ສາວຕ້ອຍບໍ່ໄດ້ມາ ຊິເປັນເດືອນໜຶ່ງແລ້ວເດ້ນີ້ ແມ່ນບໍ່? ໂອ້ ໃຊ້ເຂົ້າປຸ້ນ. ພໍດີເລີຍ ແມ່ຊິຕາວ່າຈົ່ມຢາກເຮັດເຂົ້າປຸ້ນ ພໍດີເລີຍນີ້. ໄປເອົາຄືນໂອລ້ຽງ ໂອ້ ລ້ຽງໂຄນຄືນ. ບໍ່ໄດ້ ເຮົາເລືອກເອົາເອງ ບໍ່ແມ່ນຕົວຂາຍ. ເອົາແລ້ວ ຜູ້ ບໍ່ທັນໄດ້ລ້າງ ມັນເປື້ອນ. ເອົາຄືນ. ເຂົາເລືອກກິນກັບນ້ອງໜຸ່ມນະ. ເອົາ ຜູ້ ໂຄນເຂົ້າປຸ້ນຄືນ. ເຂົາຕົວະຂາຍມັນບໍ່ສຸກແລ້ວວ່າ. ມັນເປັນແບບໄກ່ ບາກອັນນີ້ ມັນໝິນແລ້ວວ່າ ໄປໃກ້ລາວເດີ ລາວບໍ່ກິນ ລາວຢາກຮາກໃດ໋. ໃສ່ທຸລຽນມາຝາກໄດ໋ນ້ອງໃພ້ນີ້. ໂອ້ ຂອງມັກເລີຍໄດ໋ນີ້ເນາະ. ບໍ່ໄດ້ເກັບເງິນປາຍທາງຕິນີ້. ລູກໃພ້ຊື້ບັກທຸລຽນກອບນອກນຸ່ມໃນ ຍ່າເຂົາຕົວະຂາຍມັນບໍ່ສຸກ. ບ້ານນອກເຂົານັ້ນມາ. ໄດ້ຫຍັງແດ່? ເຖົ້າເຮົາກະເອົາໝໍນີ້ ເບ້ຍກົກຫຼິ້ນໄມ້ ໝາກຫຼິ້ນໄມ້ຫວານບໍ່? ໃນສວນມັນກໍມີຢູ່ ລາວເອົາມາໃຫ້ປີກາຍ. ບ່າວຮຽງເອົາມາພຸ້ນ. ແວະຊື້ຢູ່ໃສປາກອັນນີ້? ໄປເດີນີ້ ເພິ່ນຢາກໄປປ່າ. ມັນຍັງເຫຼືອແຕ່ອີກຈັກວັນນີ້ ມື້ນີ້ກໍວັນທີ ວັນທີ 21 ວັນທີ 22 ມື້ອື່ນ 22 ໄປຕາກແດດຫຼາຍເດ້ ສະຕອຍມາລອບນີ້ຈົນດຳ. ດຳແລ້ວເດ້ນີ້ ນີ້ເດີພີ່ນ້ອງນີ້ ອ້າຍນ້ອງນີ້ເດ້ ຜູ້ຊາຍສີ່ຄົນນີ້ ພີ່ນ້ອງຊາວດານີ້ ພານໃຫຍ່ຄືອ້າຍໃຫຍ່ເຮົາ ຫຼໍ່ກວ່າໝູ່ກໍຄືພານໂອລ້ຽງ ຫຼໍ່ກວ່າໝູ່ກໍພານໂອລ້ຽງບາດນີ້ ແນວ ພານໃຫຍ່ ພານຮຽງ ແລ້ວກໍບ່າວເຄນເນາະ ບ່າວເຄນບໍ່ໄດ້ມາມື້ນີ້ເນາະ ນີ້ອ້າຍນ້ອງພວກເພິ່ນລະສາມຄົນນີ້ເນາະ ນີ້ ກັນສາມຄົນ ຕ່ຳບໍ່ສູງສ່ຳກັນເບິດ ອ້າຍນ້ອງນີ້ເນາະ ນ້ອງສາວຜູ້ຕິດໂຊດາຊາວກຽງນີ້ເນາະ ຂາດແຕ່ພານເຄນບໍ່ໄດ້ມາ ມື້ນີ້ ຍັງ.